ຳນານເລື່ອງພະຍານາກອົງສີທອງ. ຍ້ອນກັບໄປໃນສະໄໝອານາຈັກລ້ານຊ້າງທີ່ກຳລັງຈະເລີນຮຸ່ງເຮືອງ, ດິນແດນພາກເໜືອຂອງລາວເຕັມໄປດ້ວຍພູສູງຊັນ ແລະ ປ່າໄມ້ຂຽວງາມອັນກວ້າງໃຫຍ່ໄພສານ. ສາຍແມ່ນ້ຳຂອງທີ່ໄຫຼເປັນຄື້ນ ປຽບດັ່ງເສັ້ນເລືອດຂອງແຜ່ນດິນ. ທ່າມກາງທຳມະຊາດນັ້ນ ມີເມືອງສິງນະຄອນທີ່ເກີດຂຶ້ນດັ່ງເມັດມະນີທີ່ປະດັບຢູ່ກາງພູເຂົາ. ບ້ານເຮືອນໄມ້ເກົ່າສູງສົ່ງຕັ້ງຢູ່ແຄມແມ່ນ້ຳ. ເສັ້ນທາງ ແລະ ຂົວຂ້າມແມ່ນ້ຳກໍເຕັມໄປດ້ວຍຜູ້ຄົນເຄື່ອນໄຫວຢ່າງບໍ່ຂາດສາຍ. ຊາວຄ້າຂາຍມາຈາກຫຼາຍທິດທາງ ກໍໄດ້ນຳເອົາຜ້າໄມ້, ເຄື່ອງໃຊ້, ຂອງປ່າ ແລະ ແຮ່ມີຄ່າ, ອາຫານມາແລກປ່ຽນກັນຢູ່ທີ່ຕະຫຼາດເມືອງສິງນະຄອນ. ສຽງເຮືອລຳນ້ອຍໃຫຍ່ຂຶ້ນຝັ່ງ, ສຽງເດັກນ້ອຍຢອກຫຼິ້ນກັນໄປມາ ແລະ ສຽງພໍ່ຄ້າແມ່ຄ້າກໍກຳລັງເຈລະຈາ ປະສົມປະສານກັນເປັນສຽງດົນຕີທີ່ຄຶກຄື້ນ. ການຄ້າຂາຍເຮັດໃຫ້ຊີວິດຜູ້ຄົນມີຊີວິດທີ່ອຸດົມສົມບູນ ແລະ ຮັ່ງມີ. ໃນຄວາມຮຸ່ງເຮືອງນັ້ນບໍ່ໄດ້ມີແຕ່ຄວາມສວຍງາມ. ອີກດ້ານຂອງສຽງທີ່ຄຶກຄື້ນຂອງຕະຫຼາດ, ມີຄົນບາງພວກທີ່ປິດໃຈຢູ່ແຕ່ໃນເຮືອນຂອງຕົນ, ເກັບຊັບສົມບັດໄວ້ເກີນຄວາມຈຳເປັນ. ຊັບສົມບັດ ແລະ ຄວາມຮັ່ງມີ ກໍເປັນດັ່ງດາບສອງຄົມ, ມີດີ ແລະ ມີຮ້າຍ. ແລະ ຕຳນານຂອງພະຍານາກອົງສີທອງກໍໄດ້ເລີ່ມຕົ້ນຂຶ້ນຈາກສະຖານທີ່ແຫ່ງນີ້. ໃນບ້ານເມືອງທີ່ຄຶກຄື້ນນັ້ນ, ມີຜູ້ຊາຍຄົນໜຶ່ງຊື່ວ່າພະຍາອົງຄຳ.